ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ທຸກຄົນພີ່ນ້ອງ. ຄລິບນີ້ເດີນທາງໄປໝູ່ບ້ານກອຍພີ່ນ້ອງ ເດີນທາງໂດຍມໍເຕີໄຊຄົນດຽວ ເຂົ້າໄປທາງຊົນນະບົດຫັ້ນເນາະ ໝູ່ບ້ານຊົນເຜົ່າ ຊົນເຜົ່າບຣູເນາະ. ໂອເຄ ພີ່ນ້ອງ ເດີນທາງມານຳກັນບັດນີ້ພີ່ນ້ອງ. ເສັ້ນທາງມື່ນ ມື່ນຫຼາຍເສັ້ນທາງເນາະພີ່ນ້ອງ. ຖ້າບໍ່ໄດ້ໃສ່ຢາງໜາມ ຫຼືວ່າລົດບຸກໆນີ້ມາບໍ່ໄດ້ເດ້ພີ່ນ້ອງເອີຍ ມື່ນຫຼາຍເນາະ. ດຽວຮັບຊົມເສັ້ນທາງມານຳກັນເດີພີ່ນ້ອງເດີ. ອຸປະສັກໃນການເດີນທາງມື້ນີ້ກໍຄືທາງຍາກເນາະ ກໍເລີຍມາຖ່າຍຄລິບອັບເດດໃຫ້ເບິ່ງ. ເປັນທາງເຂດຊົນນະບົດເນາະ ຝົນຕົກປຽກ ມື່ນຫຼາຍ. ອອກໄປສູ່ທົ່ງໄຮ່ທົ່ງນາ ກຳລັງໄປຕອນນີ້ເນາະ. ຄວາຍ ຄວາຍເຖິກ ຈັກໂຕຄວາຍນະພໍ່ເຖົ້າ? ຕົວດຽວນີ້ບໍ່? ເອີ ຕົວດຽວນະ. ເອີ ໄດ້ເລີຍ ຈູງຄວາຍລ້ຽງແຖວແຄມທາງ ແຖວຄັນໄຮ່ຄັນນາເນາະ. ໄຮ່ນາແລ້ວ ລ້ຽງງົວລ້ຽງຄວາຍພີ່ນ້ອງເອີຍ. ຄືວິຖີຊີວິດແຫຼະເນາະ ວິຖີຊີວິດດັ້ງເດີມ ເຂົາເຈົ້າກໍລ້ຽງແບບນີ້ແຕ່ໃດມາ. ປົກກະຕິຊິບໍ່ມີລົດຈັກຂີ່ພຸ້ນແຫຼະ ຍ່າງໄປໃສກໍເນາະ ຊິຮອດ. ຮັບຊົມໄປນຳກັນເດີພີ່ນ້ອງ ຕະຫຼອດເສັ້ນທາງ ວ່າຊິມີຫຍັງແດ່ ພົບພໍ້ຫຍັງແດ່ ເຮົາຂາຍຫຍັງແດ່ເນາະ. ໂອ້ ເຂົ້ານາເຂົາເຈົ້າຫວ່ານເດ້ພີ່ນ້ອງເນາະ ນາຫວ່ານ. ໂອ້ ຕັດໃບເຂົ້າ ພີ່ນ້ອງ ນາຫວ່ານແລ້ວເພິ່ນຕັດໃບເຂົ້ານະພີ່ນ້ອງ ເນາະ. ຕາ ລົກກາ. ລົກພ້ອມດຳພ້ອມບໍ່? ລົກແລ້ວກໍດຳພ້ອມ. ເອີ ຄັກເນາະ. ບັດແລ້ວຕັດໃບເຂົ້າບໍ່? ເອີ ຄັນຕັດແລ້ວມັນປົ່ງງາມກວ່າເກົ່າບໍ່? ເອີ ຊາວບ້ານແຖວເຂດນີ້ເຂົາເຮັດນາ ຕັດໃບເຂົ້າ ບ່ອນ ເຂົ້າເຂົາເຈົ້ານີ້ງາມ ດິນເປັນດິນຊາຍເດ້ທ່ານຜູ້ຊົມເນາະ. ຮອດຈຸດໝາຍແລ້ວພີ່ນ້ອງ ບໍ່ໄດ້ໄກປານໃດເດີ ບາດນີ້ໃກ້. ມາຫາໜໍ່ໄມ້ບໍ່? ຮະ? ບໍ່ ຊິໄປຫ້ອງການໄປເຊັນເອກະສານນຳນາຍບ້ານ ຂອງນ້ອງນະ. ລອບໍ່ດົນຕິ? ຮະ? ບໍ່ ໂທຫາລາວແລ້ວ ລາວອອກເມື່ອກີ້ນີ້. ມາແຕ່ນາເຫັນລາວ. ບໍ່ແມ່ນລາວມາບໍ່ ຈັ່ງຫວະ ວ່າລາວນະ. ກໍຄືມື້ນີ້ເຮົາມາເຊັນເອກະສານພີ່ນ້ອງ ໄປເຮືອນນາຍບ້ານເລີຍເນາະ ເຊັນເອກະສານນຳນາຍບ້ານເພິ່ນ. ນາຍບ້ານເພິ່ນຂີ່ລົດຈັກທາງໜ້ານີ້ແຫຼະ ທ່ານຜູ້ຊົມເອີຍ. ຮອດເຮືອນທ່ານນາຍບ້ານແລ້ວ.